ພໍດີບ່າວແກ້ວຊິເຂົ້າໄປເບິ່ງນ້ອງເພິ່ນ ຈັກເພິ່ນເຮັດຫຍັງ ຫຼືວ່ານ້ອງບຸນທະວີກັບມາຫຼືບໍ່ ຍັງບໍ່ຮູ້ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິເຂົ້າໄປເບິ່ງກ່ອນ. ໂອ້ໂທ້ ພີ່ນ້ອງເອີຍ ໜັກ ໜັກເລີຍພີ່ນ້ອງເອີຍ ໜັກແຮງ ມີນ້ຳກ້ອນແດ່ ແລ້ວກໍເລີຍໜັກພີ່ນ້ອງເອີຍເນາະ. ໂອ້ຍ ເອົາມາຫາກັນຕິ ຄືວ່າງຽບເຫງົາ. ເຮັດຫຍັງຫັ້ນນະ? ຫຼິ້ນເກມ ຫຼິ້ນໂຕເກມ. ສະບາຍດີເດີ. ສະບາຍດີເດີ. ໂອ້ ໂອ້ ພີ່ນ້ອງເອີຍ ໂອ້ ບໍ່ ນ້ອງບຸນທະວີກໍກັບມາແລ້ວພີ່ນ້ອງເອີຍເນາະ. ມາມື້ນີ້ ມາມື້ນີ້. ໂດຍ. ໄປໃສມາ ຄືບໍ່ໄດ້ມາເຮືອນເລີຍ? ຢູ່ນຳໝູ່. ຢູ່ນຳໝູ່. ໂດຍ. ຢູ່ນຳໝູ່ຢູ່ໃສ? ນາແພກ. ຢູ່ນາແພກພຸ້ນ. ໂດຍ. ເຈົ້າໄປມີໝູ່ຕອນໃດ ຢູ່ນາແພກບໍ? ມີດົນແລ້ວ. ມີດົນແລ້ວ. ແລ້ວຢູ່ບ້ານນາແພກນ້ອຍ ຫຼືບ້ານນາແພກໃຫຍ່? ນາແພກນ້ອຍ ວ່າເຮືອນນ້ອງອຸ້ງອີ. ອໍ ໄປຢູ່ເຮືອນນ້ອງອຸ້ງອີພຸ້ນບໍ? ຢູ່ໃນບ້ານ. ຈັກມື້ເຈົ້າໄປນະ? ຫ້າມື້ແລ້ວເນາະ ຫົກ ໂດຍ ເຈັດມື້ນີ້. ໂດຍ. ເຈັດມື້ພີ່ນ້ອງເອີຍເນາະ. ພໍດີນ້ອງ ພໍດີອາທິດໜຶ່ງ ໂດຍ ພໍດີນ້ອງບຸນທະວີເພິ່ນກະ ວັນສຸກເຮົາກໍໄດ້ລົງໄປທີ່ດຳນາ. ໂດຍ ດຳນາຢູ່ໃສ? ດຳນາໝູ່. ດຳນາໝູ່. ໂດຍ. ສະແດງວ່າເຈົ້າໄປຊ່ອຍວຽກໝູ່. ເພິ່ນຊິໄປເຮັດຈັ່ງໃດ ໃຫ້ເພິ່ນໄປບໍ່? ໂດຍ ເພິ່ນຢາກໄປກໍໃຫ້ເພິ່ນໄປ. ຮະ ເວົ້າດັງໆດູ. ເພິ່ນໄປກະເພິ່ນໄປໂລດແລ້ວ. ເຈົ້າຊິຢູ່ຜູ້ດຽວຄືເກົ່າ? ໄດ້ ຢູ່ຄົນດຽວເຮົາກະ. ເອົາ ຄັບ ທັກທາຍສະບາຍດີເດີ ແລະ ສະຫວັດດີຊ່ວງບັນຍາກາດຕອນທ່ຽງພີ່ນ້ອງເອີຍເນາະ. ພໍດີບ່າວແກ້ວກະຂຶ້ນມາຫານ້ອງສາຍຟ້າອີກຄືເກົ່າພີ່ນ້ອງເອີຍເນາະ. ກະເພາະວ່າມື້ວານນີ້ບ່າວແກ້ວກໍບໍ່ໄດ້ຂຶ້ນມາພີ່ນ້ອງເອີຍເນາະ ບໍ່ໄດ້ຂຶ້ນມາຫານ້ອງເພິ່ນ ເພາະວ່າມື້ນີ້ບ່າວແກ້ວກໍຊິຂຶ້ນມາຫານ້ອງອີກເທື່ອໜຶ່ງພີ່ນ້ອງເອີຍເນາະ. ພໍດີບ່າວແກ້ວຊື້ນ້ຳໂຄກພີ່ນ້ອງເອີຍ ບ່າວແກ້ວຊື້ນ້ຳໂຄກມາໃຫ້ ມາສູ່ນ້ອງກິນພີ່ນ້ອງເອີຍເນາະ. ກະຊິມາເບິ່ງນ້ອງບຸນທະວີເພິ່ນມາຫຼືບໍ່ຫຼືຍັງເນາະພີ່ນ້ອງເອີຍເນາະ. ພໍດີເປີດຄລິບເປີດພາບກໍຢູ່ທີ່ບ້ານນ້ອງສາຍຟ້ານີ້ແຫຼະຄືເກົ່າພີ່ນ້ອງເອີຍເນາະ. ພໍດີບ່າວແກ້ວມາກະຮ້ອນແຮງພີ່ນ້ອງເອີຍ ບັນຍາກາດນີ້ກະໄດ້ ພໍດີຮ້ອນ ຄ່ອນຂ້າງຮ້ອນແດດພີ່ນ້ອງເອີຍເນາະ. ທີ່ໂທ້ ເຫື່ອໄຫຼໄຂ່ຍ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ຂໍໂທດຂໍອະໄພທີ່ວ່າເຫື່ອອອກຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິເຂົ້າໄປເບິ່ງນ້ອງເພິ່ນ ຈັກເພິ່ນເຮັດຫຍັງ ຫຼືວ່ານ້ອງບຸນທະວີກັບມາຫຼືບໍ່ ຍັງບໍ່ຮູ້ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊິເຂົ້າໄປເບິ່ງກ່ອນ. ໂອ້ໂທ້ ພີ່ນ້ອງເອີຍ ໜັກ ໜັກເລີຍພີ່ນ້ອງເອີຍ ໜັກແຮງ ມີນ້ຳກ້ອນແດ່ ແລ້ວກໍເລີຍໜັກພີ່ນ້ອງເອີຍເນາະ. ໄປ ເຂົ້າໄປເບິ່ງນ້ອງເພິ່ນ ກະຢູ່ກິນຈັ່ງໃດບໍ່ຮູ້ພີ່ນ້ອງເອີຍເນາະ. ມີແຕ່ວ່ານ້ອງເພິ່ນໂທມາຂໍບັດມື້ວານນີ້ພີ່ນ້ອງເອີຍເນາະ ເພິ່ນຢາກເຕີມບັດໂທລະສັບ ແຕ່ບ່າວແກ້ວກໍບໍ່ໄດ້ຂູດໄປໃຫ້ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວບໍ່ໄດ້ຢູ່ຮ້ານ. ສາຍຟ້າ ຟ້າເອີຍ ໂອ້ຍ ອອກມາຫາຕິ ໄປໃສນະ? ຄືສຽງຫຼາຍຄົນແທ້. ໂອ້ຍ ອອກມາຫາກັນຕິ ຄືວ່າງຽບເຫງົາ. ເຮັດຫຍັງຫັ້ນນະ? ຫຼິ້ນເກມ ຫຼິ້ນໂຕເກມ. ສະບາຍດີເດີ. ສະບາຍດີເດີ. ໂອ້ ໂອ້ ພີ່ນ້ອງເອີຍ ໂອ້ ບໍ່ ນ້ອງບຸນທະວີກໍກັບມາແລ້ວພີ່ນ້ອງເອີຍເນາະ. ໂອ້ ໂອ້ ມາມື້ໃດ? ໝູ່ມາທີ່ນີ້ ມາພີ້ ອອກມາພີ້. ເຂົ້າມາ ອອກມາ ອອກມາເບິດຊອງຫັ້ນແຫຼະ. ມາ ມາ ບຸນທະວີ ມາກິນເປັບຊີນຳກັນນີ້ນະ ກິນນ້ຳໂຄກ ຊື້ນ້ຳໂຄກ ຊື້ນ້ຳໂຄກມາໃຫ້ກິນ. ແຕ່ວ່າມີໂທລະສັບ ຈະຊິພາໄປໃສ? ຮະ ພາໄປໃສ? ໂອ້ ໜັກບໍ່ຫຳ? ວິບໍ່ໄດ້ເອົາມາ ບໍ່ໄດ້ເອົາໄປແຈກເງິນ ເຊີຍປູຈິ ໜັກບໍ່? ຈອກໄດ້ຊະຫຳ? ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ຢ່າຢຽບເຂົ້າເດີ. ເຮັດຫຍັງເຮັດໄດ້ ແຕ່ຫ້າມຢຽບເຂົ້າເທົ່ານັ້ນ. ໄປ ຂຶ້ນນັ່ງ ຂຶ້ນນັ່ງ. ສະບາຍດີອີກເທື່ອໜຶ່ງຄັບ. ສະບາຍດີເດີ. ໂດຍ ຫາກະເຫັນໜ້າເຫັນໜວດ ຫາຍໄປທາງໃດ? ກະບໍ່ຕິນ້ອງເພິ່ນດອກພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ມີແຕ່ຊິຂຶ້ນພານ້ອງໆເພິ່ນກິນນ້ຳໂຄກຊະກ່ອນພີ່ນ້ອງເອີຍ ກັບເປັບຊີ. ອີຫຍັງ ອຶກກະທຶກຢູ່. ສະບາຍດີເດີພໍ່ແມ່ພີ່ນ້ອງເດີ. ຕາມນີ້ໄປນີ້. ເຈົ້າມາມື້ໃດຫຳ? ມາມື້ນີ້. ມາມື້ນີ້. ໂດຍ. ໄປໃສມາ ຄືບໍ່ໄດ້ມາເຮືອນເລີຍ? ຢູ່ນຳໝູ່. ຢູ່ນຳໝູ່. ໂດຍ. ຢູ່ນຳໝູ່ຢູ່ໃສ? ນາແພກ. ຢູ່ນາແພກພຸ້ນ. ໂດຍ. ເຈົ້າໄປມີໝູ່ຕອນໃດ ຢູ່ນາແພກບໍ? ມີດົນແລ້ວ. ມີດົນແລ້ວ. ແລ້ວຢູ່ບ້ານນາແພກນ້ອຍ ຫຼືບ້ານນາແພກໃຫຍ່? ນາແພກນ້ອຍບໍ່ ເຮືອນນ້ອງອຸ້ງອີ. ອໍ ໄປຢູ່ເຮືອນນ້ອງອຸ້ງອີພຸ້ນບໍ? ຢູ່ໃນບ້ານພຸ້ນນະ ເຮົາບໍ່ຢູ່ ໃນບ້ານ. ແລ້ວໝູ່ເຈົ້າມາສົ່ງເຊົ້ານີ້? ໂດຍ. ພໍດີຈັກມື້ເຈົ້າໄປນະ? ຫ້າມື້ແລ້ວເນາະ ຫົກ ໂດຍ ເຈັດມື້ນີ້. ໂດຍ. ເຈັດມື້ພີ່ນ້ອງເອີຍເນາະ. ພໍດີນ້ອງ ພໍດີອາທິດໜຶ່ງ. ໂດຍ. ພໍດີນ້ອງບຸນທະວີເພິ່ນກະ ວັນສຸກເຮົາກໍໄດ້ລົງໄປທີ່ດຳນາ. ໂດຍ. ດຳນາຢູ່ໃສ? ດຳນາໝູ່. ດຳນາໝູ່. ໂດຍ. ສະແດງວ່າເຈົ້າໄປຊ່ອຍວຽກໝູ່ຕິ? ໂດຍ. ໄປຊ່ອຍເຮັດວຽກໝູ່ເພິ່ນພີ່ນ້ອງເອີຍເນາະ. ແຕ່ວ່າເພື່ອນຮັກກະໄປ ພໍດີນ້ອງສີຟ້າກະຢູ່ຄົນດຽວພີ່ນ້ອງເອີຍເນາະ. ສອງໜ່ວຍກະເອົາ. ເປັນຈັ່ງໃດໄປຢູ່ນຳເພິ່ນ ບໍ່ໄດ້ມີຫຍັງເກີດຂຶ້ນຕິ? ໂດຍ. ກະດຽວວ່າໄປຕິດແຊຕິດສາວຢູ່ພຸ້ນ ໂອ້ຍ ບໍ່ໄດ້ໃດ ເຂດເຂົາມັນຈຳກັດໄດ໋ ເຂດນັ້ນນະ. ໂດຍ. ໄປຢູ່ນຳລູກນຳຫຼານເຂົາ ເຂົາຈັບເລີຍໃດ໋. ໂດຍ. ເຂດນັ້ນມັນເຂດຈຳກັດຢູ່ແລ້ວ ເຂົາໃໝ່ແທ້ໆໃດ໋. ໂດຍ. ຄືວ່າຄັນເຈົ້າໄປຫຼິ້ນນຳໝູ່ນຳຄູ່ ກະມີແຕ່ສະຕິລະວັງເດີ ມື້ໜ້າມື້ໃນເດີ ຫ້າມເດີ. ໂດຍ. ບໍ່ໃຫ້ຜິດຖຽງກັນ ເພາະວ່າຍ້ອນຫຍັງ ເຮົາກໍບໍ່ໄດ້ມີຍາດຕິພີ່ນ້ອງ ບໍ່ມີຜູ້ເບິ່ງຜູ້ແຍງ ພໍ່ແມ່ກໍຢູ່ ໂດຍ ໄກ ມີແຕ່ເບິ່ງສະຕິນຳກັນຫັ້ນແຫຼະ ໄປ ໂດຍ ມາກໍໄດ້. ກໍຢາກໃຫ້ເປັນຫ່ວງນ້ອງຫັ້ນແຫຼະ ນ້ອງ ໂດຍ ຢູ່ຄົນດຽວ ນ້ອງກໍຂາດຄວາມອົບອຸ່ນ. ໂດຍ. ຍາມໃດກໍມີແຕ່ຂໍນ້າບ່າວນອນນຳ ນ້າບ່າວກໍມີວຽກຢູ່ ກໍບໍ່ໄດ້ນອນ. ແລ້ວກໍນ້າບ່າວກໍມີຄອບຄົວແດ່ ກໍ ໂດຍ ຢາກມາຫາຄອບຄົວ ແລ້ວກໍມີລູກ ໂດຍ ຄິດຮອດລູກຄືກັນ ບໍ່ຄືແຕ່ເກົ່າເນາະ ຍັງບໍ່ທັນມີ ແລ້ວກໍແຄ່ແນ່ ຂຶ້ນມາ ຂຶ້ນມາ. ບາງເທື່ອເຮົາໄດ້ຊິລົງໄປເອົາເຄື່ອງເຮົາໄປສ້າງ. ເຈົ້າຊິໄປເອົາລູກ ໄປເອົາເຄື່ອງບໍ່? ໂດຍ ເຄື່ອງເຮົາກໍຢູ່ພຸ້ນຈົນໝົດ. ມັນບໍ່ມີເຄື່ອງ. ຊິມີລົດບໍ່ສ່ຳນີ້ນະ? ຈັກເລີຍ. ກິນກ່ອນ ກ່ອນຊິໄປກະ. ເງິນເຮົາກໍມີ 20 ພັນໜຶ່ງ. ເງິນ ໄປ 20 ພັນ ບໍ່ໄດ້ຂຶ້ນມາອີກເດ້. ອ້າວ ເຈົ້າຊິໄປໃສແຫຼະ? ແຕ່ເຮົາກໍລົງໄປຢູ່ນຳເຮືອນພໍ່ຊ່າງເດ້. ອໍ ອຸ້ຍ ແມວນີ້ ຂາດລົງໄປ 20 ພັນ. ໂອ້ຍ ໂອ້ຍ ຍ້າຍບໍ່ດູຫຳ ຍ້າຍບໍ່ຫຳ ບໍ່ຕີໃດ ບໍ່ຕີເພິ່ນເດ້. ລົງ ລົງ ລົງ. ເຄື່ອງມັນຢູ່ພຸ້ນຈົນໝົດ ເຮົາເອົາເຄື່ອງລົງນີ້ເບິດເລີຍ. ເອົາເຄື່ອງລົງຢູ່ພຸ້ນ. ບໍ່ວ່າຊິບໍ່ນອນນຳນ້ອງຈັກມື້ຈັກໃດຈັກຄືນ ໄປເລີຍ. ລົດກໍບໍ່ມີແລ່ນ. ເທົ່າໃດລາຄາຈ້າງລົດດຽວນີ້? 20 ພັນ. ອໍ 20 ພັນກີບ. ມີເງິນ 20 ພັນ. ໂອເຄ ລົງໄປເອົາເຄື່ອງ. ກະແຈເຮືອນກໍຢູ່ພຸ້ນ ຈັກຢູ່ບ່ອນໃດຊິວ່າປະ. ກໍແລ້ວແຕ່ເຈົ້າ ຄັນໄປກໍໄປ ກໍບໍ່ໄດ້ຈຳກັດດອກ ມີແຕ່ໄປຢູ່ນຳເພິ່ນກໍເບິ່ງແຫຼະ ເຮັດຈັ່ງໃດຊະ. ຕ້ອງໄດ້ເຮັດວຽກເຮັດງານຊ່ອຍເພິ່ນນັ້ນແຫຼະ. ກິນເຂົ້າກິນນ້ຳ ກິນຢູ່ນຳເພິ່ນກໍຕ້ອງຫາເຂົ້າຫານ້ຳ. ພໍ່ໜຶ້ງ ໂດຍ ພໍ່ໜຶ້ງເຂົ້າໃຫ້ເພິ່ນກໍໜຶ້ງ ເຮັດກິນກໍເຮັດ ມັນກໍເຮົາໄປຢູ່ນຳເພິ່ນເດ້. ໂດຍ. ອ້າວ ເຈົ້າຊິໄປໃສ? ບໍ່ແກ້ວ ຮະ? ເຈົ້າຊິໄປໃສ? ອ້າຍຊິໄດ້ໄປໃສ? ຊິໄປຫາເຈົ້ານີ້ແຫຼະ. ຂອບໃຈເດີ. ຂຶ້ນມານັ່ງດີໆ ແລ້ວໄມ່ຫາມ. ແມວຈ່ອຍລົງ. ໂດຍ ຂຶ້ນມານັ່ງພີ້ ອັນນີ້ຊິຖາມ ໄປ ຂຶ້ນມານັ່ງໃກ້ໆ ອ້າຍນະ. ພາວລົງລົດກະຕອນແລງພຸ້ນແຫຼະ ມັນແລ່ນ. ເຮົາໄປໃສ? ຫຍັບແມ່ ໃສ່ຜ້າ ຫຍັບໃກ້ອ້າຍ ຫຍັບມາ ຫຍັບເຂົ້າໃກ້ອ້າຍ. ໂອເຄ ຫຍັບອີກ ຢ້ານອີ່ສັງ? ໂອເຄ ໂອເຄ ເອີຍ ເອົາ ກິນ ກິນ ທີ່ຈະກິນກ່ອນ. ເປັນຈັ່ງໃດ? ນ້ອງບຸນທະວີວ່າຊິໄປແລ້ວເດ້ນີ້. ໂດຍ. ເພິ່ນຊິໄປເຮັດຈັ່ງໃດ? ໃຫ້ເພິ່ນໄປບໍ່? ໂດຍ ເພິ່ນຢາກໄປກໍໃຫ້ເພິ່ນໄປ. ຮະ? ເວົ້າດັງໆດູ. ເພິ່ນໄປກະເພິ່ນໄປໂລດແລ້ວ. ເຈົ້າຊິຢູ່ຜູ້ດຽວຄືເກົ່າ? ໄດ້ ຢູ່ຄົນດຽວເຮົາກະ. ເຈົ້າບໍ່ຢ້ານຕິ? ໂອ້ ລົດໃສ່ທາງໄປແລ້ວເດ້. ໂອ້ຍ ພີ່ນ້ອງເອີຍເນາະ ກະຄືອ້າຍເວົ້າອະເດີ ຫຳເດີ ຄັນເຈົ້າຊິໄປກະມີແຕ່ວ່າກະເຮັດວຽກເຮັດງານຊ່ອຍເພິ່ນນັ້ນແຫຼະ ກະບໍ່ໃຫ້ຢູ່ດົນ. ຄັນວ່າໄປມື້ນີ້ມື້ອື່ນມາກະ ພໍມາກະມາ ມາຢູ່ນຳນ້ອງຊະ. ຟັງເບິ່ງເງິນກ່ອນ ຄັນມີເງິນຈ້າງຄ່າລົດມາກະມາ. ອໍ ຖ້າມີເງິນ. ເອົາ ເຈົ້າໄປຢູ່ພຸ້ນແລ້ວຊິມີບໍ່ເງິນ? ໄປເຮັດວຽກນຳພໍ່ຊ່າງບາງທີກະໄດ້. ຄືວ່າພໍ່ຊ່າງກໍໂອ້ຍໆ ບໍ່ມີເງິນໃຊ້ແລ້ວ ດຽວນີ້ກໍໄດ້. ພໍ່ຊ່າງລາວບໍ່ໄດ້ເຮັດວຽກເດ. ລາວກໍບໍ່ໄດ້ເຮັດວຽກແລ້ວ ຄືທີ່ເກົ່າ. ກໍແລ້ວແຕ່ເຈົ້າ ກໍຄືອ້າຍເວົ້າຫັ້ນແຫຼະ ລົງກໍລົງ ລົງຢູ່ນຳລາວ ກໍມີແຕ່ເບິ່ງຫັ້ນແຫຼະ ການໄປການມາແຫຼະ. ອ້າຍກໍເປັນຫ່ວງແມ່ນອື່ນ ຄັນວ່າຂີ່ລົດຄືໃສ່ທາງນີ້ກໍບໍ່ເປັນຫຍັງ ເພາະວ່າເຈົ້າໄປຢູ່ພຸ້ນປຶບ ຫຼືແບບວ່າເຈົ້າໄປຫຼິ້ນບ່ອນນີ້ບ່ອນນັ້ນ ແລ້ວກໍມີບັນຫາຫັ້ນນະ ກໍບໍ່ຢາກໃຫ້ມີ. ກໍອ້າຍອັນເປັນຫ່ວງໃຫ້ເຈົ້າ ບໍ່ໃຫ້ເຈົ້າໄປ ເພາະວ່າເຈົ້າໄປກະດົນເຕີບແລ້ວ ນັບແຕ່ເຈົ້າໄປເຮືອນພໍ່ຊ່າງ ນັບແຕ່ຫັ້ນກະມິດຈັດໄປເລີຍເນາະ ແມ່ນບໍ່? ໂດຍ. ພໍດີນ້ອງກະຢູ່ຄົນດຽວຢູ່ ກະເປັນຫ່ວງເປັນໃຍຫັ້ນແຫຼະ. ວັນສຸກລົງໄປດຳນາ. ລົງດຳນາໃສ? ນາແພກ. ວັນສຸກຊິມານີ້ ຊິໄປນາແພກອີກບໍ່? ໂດຍ. ບໍ່ແມ່ນໄປເຮືອນນ້ອງກິກບໍ່? ບໍ່. ບໍ່ໄດ້ໄປ. ບໍ່. ໄປເຮືອນໝູ່ເພິ່ນ. ເຮືອນໝູ່ເພິ່ນ. ຄືເຫັນມາສົ່ງກັນຢູ່. ຈັກຄົນມາສົ່ງອັນນີ້? ສອງ. ທີ່ແທ້ຄັນວ່າຢາກໄປກໍຄືບໍ່ໃຫ້ເຂົາໄປສົ່ງຢູ່ເຮືອນພໍ່ຊ່າງເລີຍ. ພັດອັນແມ່ໝູ່ເຮົາພັດຢາກໃຫ້ໝູ່ເຮົານະມາເຫັນເຮືອນເຮົາ. ອໍ. ຢາກຂຶ້ນມາຫຼິ້ນມາຢາມເຮົາ ຢາກຮູ້ເຮືອນເຮົາ ເພິ່ນຢູ່ເຮືອນເຮົາ. ບໍ່ ທີແລກນະ ເຈົ້າຫຳ ເຈົ້າຕິດກັບເພື່ອນເຈົ້າຄົນນີ້ນະ ທີແລກນະ ເຈົ້າເຫັນຢູ່ທີ່ໃດ? ເຮົາຕິດກັບໝູ່ເພິ່ນ ໃກ້ໆເຮືອນໝູ່ອູລຸງອີຫັ້ນແຫຼະ. ຕິດໝູ່ຍາບ ເອົາລະ ເຮົາກໍໄປເຮືອນດອງມື້ນະ ເຮົາບັດໝູ່ຍາບເພື່ອນເຮົາໄປຫຼິ້ນຮອດວຽກ ແລ້ວຍ່າງອອກມາຫຼິ້ນນຳກັນ ແລ້ວກໍຕິດກັນເລີຍ. ເຈົ້າໄປງານດອງບໍ່? ໂດຍ. ຕອນເຈົ້າໄປເຮັດວຽກບໍ່ງານດອງ? ດອງອູລຸງອີເດ້. ເຮົາໄປຫຼິ້ນນຳເພິ່ນ ບັດນີ້ເພື່ອນເຮົາໄປຫຼິ້ນ ເຮົາໄປນຳເພິ່ນ. ໂດຍ. ເລີຍຕິດກັນບັດນີ້. ແລ້ວຫຼິ້ນນຳກັນເລີຍ. ກໍຕິດ ບັດນີ້ໄປຢູ່ນຳເຂົາ. ໂດຍ. ຕອນທີໜຶ່ງກໍຍັງບໍ່ໄດ້ຕິດກັນປານໃດ ແລ້ວເພິ່ນກໍຕຳໝີ່ກິນ. ຕຳໝີ່ກໍຊວນກັນໄປຫຼິ້ນແຖວນາ ຫຼິ້ນນຳຫ້ວຍ. ແລ້ວຫຼິ້ນນຳກັນ ຫຼິ້ນມາ. ໂດຍ. ຫຼິ້ນນຳກັນເລີຍ. ໄປຢູ່ພໍ່ແມ່ເພິ່ນບໍ່ໄດ້ວ່າບໍ່? ບໍ່. ຂ້ອຍລະຢ້ານແບບເຂົາເວົ້າລົບຫຼັງຫັ້ນນະ ເວລາເຮົາຢູ່ແລ້ວເຂົາບໍ່ເວົ້າດອກ. ໂດຍ. ແຕ່ວ່າເຮົາມາເດ້ຊະ ເຂົາຊິເວົ້າລົບຫຼັງ. ລາວບໍ່ໃຫ້ເຮົາໄປ ລາວບໍ່ຢາກໃຫ້ເຮົາມາ ເຮົາຢາກມາ. ອໍ. ລາວບໍ່ຢາກໃຫ້ເຮົາມາຕິ ເຮົາມາ ມາດຳນາຕິ? ເຮົາໄປໄຖນາຢອດເຂົ້າຊ່ວຍເພິ່ນ. ອໍ ໂດຍ ໂດຍ ໄປກໍ ລະມັດລະວັງຫັ້ນແຫຼະ ເຮັດຈັ່ງໃດຊະ ມັນກະ ເຈົ້າກະຢູ່ມີແຕ່ສອງຄົນ ໂດຍ ພໍ່ແມ່ກໍບໍ່ໄດ້ຢູ່ນຳ. ທີ່ແທ້ນະກະທາງ FC ເພິ່ນວ່າ ເຮືອນກະເຮັດໃຫ້ຢູ່ແລ້ວ ເປັນຫຍັງຄືບໍ່ຢູ່ເຮືອນ ໃຜກໍມີແຕ່ໄປຫຼິ້ນ ໂດຍ ຫຼາຍເພິ່ນຄອມເມັນມາ ໂດຍ ແລ້ວກະມີອີກຄົນໜຶ່ງ ຄົນໜຶ່ງຄອມເມັນມາວ່າ ອ້າຍນີ້ສ້າງກະແສວ່າເຈົ້າໄປນະ ເຈົ້າໄປຫຼິ້ນນະ ວ່າອ້າຍນະມາສ້າງກະແສ ເກາະກະແສແບບນີ້ແບບນັ້ນ ວ່າທີ່ແທ້ລະເຈົ້າບໍ່ໄດ້ໄປຫຼິ້ນ ເພິ່ນເວົ້າ. ທີ່ແທ້ກະນ້ອງບຸນທະວີໄດ້ໄປຫຼິ້ນແທ້ແມ່ນບໍ່? ໂດຍ ເພິ່ນໄປ ໂດຍ ເພິ່ນໄປ ວັນນີ້ລະກະເປັນທິດແລ້ວ ລະພໍດີ FC ຜູ້ໜຶ່ງລະຄອມເມັນເວົ້າຈັ່ງຊັ້ນ ລະກະບໍ່ວ່າກັນເນາະ. ອັນນີ້ວ່າເວົ້າວ່າບ່າວແກ້ວເວົ້າຈັ່ງຊີ້ຈັ່ງຊັ້ນໃສ່ນ້ອງບຸນທະວີ ວ່າບໍ່ໄດ້ໄປຫຼິ້ນ ກະວ່າໄປຫຼິ້ນ. ອັນນີ້ແມ່ນຄວາມຈິງ ເຮົາມາ ໂດຍ ສຳພາດໃຫ້ເບິ່ງ ພີ່ນ້ອງເອີຍເນາະ. ກະ ເຮົາຍອມຮັບວ່າເຮົາໄປຫຼິ້ນແທ້ ໂດຍ ເພາະວ່າກະແມ່ນຄວາມຈິງ. ຄັນວ່າ ໂດຍ ບໍ່ແມ່ນຄວາມຈິງ ບ່າວແກ້ວກໍບໍ່ເຄີຍວ່າເກາະກະແສເປັນແບບນີ້ແບບນັ້ນຫັ້ນນະ. ເພາະວ່າຄວາມກະມາແຕ່ລະເທື່ອ ຄັນນ້ອງບຸນທະວີເພິ່ນຢູ່ກໍຄືຢູ່ເນາະ. ອັນນີ້ພັດລາວໄປແບບ ໄປແຕ່ໄປກັບພໍ່ຊ່າງພຸ້ນແຫຼະ. ໂດຍ ເຮົາກໍຈ້າງລົດມາ ໝູ່ເຮົາ ນີ້ໝູ່ເຮົາວ່າໄຖນາ ມາໄຖນາຊ່ອຍນີ້ ເຮົາກໍຂີ່ລົດຂຶ້ນມາຮອດອັນໃນເຊເວັ່ນ ໝ່ອງລຸ່ມດົງເຫັນຫັ້ນ. ແບບເຂົາເອົາມາລັດນຳເຮົາອັນນີ້. ໂດຍ ຕໍ່ກໍຍັງບໍ່ຮູ້ຄືກັນ. ແມ່ນ ຫຼາຍຄົນບໍ່ໄດ້ຮູ້ເດ້ ນ້ອງຊາຍເຈົ້າກໍບໍ່ຮູ້ວ່າເຈົ້ານະໄປທາງໃດນະ. ບາດເຮົາມາຍອດຂອງອ້າຍບີ້ກໍເຫັນ ອ້າຍພັນໄຊກໍເຫັນ ບ່າວໄລກໍເຫັນ ບ່າວຕ້າກໍເຫັນ. ເນາະ ລາວຢູ່ໃນໝ່ອງທາງທີ່ເຮົາທ່ຽວຫັ້ນ. ອັນນັ້ນນະ ມີແຕ່ວ່າອ້າຍລະມາຖາມນ້ອງສາຍຟ້າວ່າເປັນແນວໃດ ອ້າຍເຈົ້າໄປນະ ເຈົ້າຮູ້ບໍ່ວ່າ ນ້ອງກໍວ່າບໍ່ຮູ້. ຕອນທີ່ໜຶ່ງວ່າຊິຂຶ້ນຫາໝໍຕໍ່ແຫຼະ ແຕ່ວ່າ ປາບໍ່ຮອດ ໝໍເອີ້ນ ເຮົາກໍກັບຄືນ ໄຖນາຊ່ອຍຢອດເຂົ້າ ເຮົາລົງໄປຢອດຊ່ອຍເພິ່ນ. ແມ່ນຊິໄປຫາພວກຕໍ່ກໍໄດ້ຂຶ້ນມາຮອດພີ້ນະ. ໄດ້ຮອດແຕ່ ອ້າວ ເຊເວັ່ນ. ພວກຕໍ່ ຕໍ່ຕົວະຊັ້ນແຫຼະ ພວກຕໍ່ເວົ້າ ເຊື່ອພວກຕໍ່ ຄືເຫັນໃສ່ສາກຮອດພີ້. ໃນໃສ? ຫາໃສ່ສາກ ຕົວສາກນີ້ ໃສ່ສາກຫາກະປະມື້ເຊົ້ານີ້. ບໍ່ ໃສ່ສາກອັນໃດ? ອັນໃດ? ເອົ້າ ໂຕມາແຕ່ເຮືອນພໍ່ຊ່າງນະ ໃສ່ສາກອັນເກົ່ານະ. ຈັກແລ້ວ ບໍ່ໄດ້ຖືໄປເລີຍ. ບໍ່ໄດ້ຖືໄປຕິ? ໄປກໍໄປຊື້ທາງໜ້າ. ຄັນເຈົ້າລົງໄປແລ້ວກໍເຈົ້າເອົາກະແຈມາເດີ ກະແຈເຮືອນ ກະແຈເຮືອນນະ. ອັນນັ້ນກໍແຄ່ແນ່ ແຕ່ມີອັນທາງນັ້ນບໍ່ໄດ້ລັອກຊື່ໆ ປ່ອງຢ້ຽມນະ ຄັນລັອກກໍຊິແມ່ນບໍ່ໄດ້ນອນອີກມື້ນັ້ນ. ນອນເຮືອນນ້ອຍເຮີ້ຍ ບັດນີ້ ຊິໄດ້ເອົານ້ອງສີຟ້ານະໄປປະຢູ່ບ້ານພັກແຫຼະ ຄິດໃນໃຈ. ເພາະວ່າຍ້ອນຫຍັງເຮົາຈຶ່ງຖາມເນາະ ຂະໜາດໝໍຕໍ່ສະໜິດນຳເຈົ້າ ກໍລາວກໍຍັງບໍ່ຮູ້ວ່າເຈົ້າໄປໃສ ເຮົາກໍບໍ່ໄດ້ບອກເພິ່ນ ເນາະ ອຳເນາະ. ເພິ່ນກໍຍັງຖາມເຮົາໄດ້ ທຸກມື້ ຂະໜາດໝໍຕໍ່ກໍຍັງຖາມວ່າ ບໍ່ຮູ້ວ່າ ອັນນ່າ ບຸນທະວີຈັກໄປຫຼິ້ນຢູ່ທີ່ໃດຫັ້ນນະ ກໍເລີຍວ່າຖາມຫຼັກຖານ ຢາກໃຫ້ກັບມາ. ບໍ່ມີໃຜຮູ້ເລີຍ. ບໍ່ມີຜູ້ໃດຮູ້ຫັ້ນນະ ແບບຄັນວ່າເວົ້າຄວາມຂີ້ຮ້າຍ ຄັນເປັນຫຍັງມາກະໃຜກໍບໍ່ໄດ້ຮູ້ເດ້ ໄປນຳຢູ່ໃສເນາະ. ໂດຍ ຄັນມັນເກີດຂຶ້ນມານີ້ ໂດຍ ໃຜຊິໄປຄິດວ່າເຈົ້ານະຍັງຄືເກົ່າ. ໂດຍ ວ່າ ຖ້າມັນເປັນຫັ້ນນະ ມີແຕ່ວ່າເຮົາໄປຫຼິ້ນໄປເລີຍ. ໂດຍ ນີ້ໃຜກໍບໍ່ຮູ້ອີ່ໂນ່ອີ່ເນ່ວ່າເຈົ້າໄປທາງໃດ. ບໍ່ໄດ້ບອກໃຜ. ບໍ່ໄດ້ບອກໃຜເລີຍ. ນ້ອງກະພໍແຊັດບອກກະແຊັດບອກແດ່ ນ້ອງຢູ່ ເຮົາແຊັດແລ້ວບອກເພິ່ນແລ້ວເພິ່ນບໍ່ຕອບເຮົາ. ບອກແດ່ວ່າອ້າຍນະຢູ່ພີ້ ບໍ່ຕ້ອງເປັນຫ່ວງ. ແມ່ເຮົາພັດຮູ້. ແຄ່ມີແຕ່ແມ່ບອກ. ແມ່ນະ ແມ່ນະບອກ. ລາວໂທຫາເຮົາ ແລ້ວລາວບອກວ່າບຸນທະວີໄປໄຖນາ. ແລ້ວເຈົ້າຈະຕອບລາວວ່າແນວໃດ? ໂອເຄຕິບໍ? ແຕ່ວ່າຈັ່ງຊັ້ນລະພີ່ນ້ອງເອີຍເນາະ ມາຖາມຂ່າວ ກໍພໍດີມາເຈີນ້ອງບຸນທະວີກັບມາພີ່ນ້ອງເອີຍ ແຕ່ວ່າລາວກໍຊິຫຼົບຊິໄປບ້ານພໍ່ຊ່າງຕໍ່ ເອົາເຄື່ອງ ພີ່ນ້ອງເອີຍເນາະ. ກໍແລ້ວແຕ່ນ້ອງຫັ້ນແຫຼະ ເຮັດຈັ່ງໃດຊະ ກະຄັນບໍ່ຢູ່ ເຮົາບໍ່ໄປ ເຫັນບໍ່ມີເຄື່ອງນຸ່ງເລີຍ ເຄື່ອງເຮົາຢູ່ພຸ້ນໝົດ. ເຮັດຈັ່ງໃດຊະ. ລາວເວົ້າຫຍັງ ເຈົ້າຈະໂທຫາເຮົາ ເຈົ້າຊິພາເຮົາໄປນະ. ບໍ່ ພາເວົ້າຢູ່ໃສ ບໍ່ ບັດ ເຈົ້າໄປຫຼິ້ນຢູ່ເຮືອນໝູ່ເຈົ້ານະ ເຈົ້າປ່ຽນຢູ່ບໍ່ເຄື່ອງນຸ່ງນະ? ມີຢູ່. ຂ້ອຍລະເປັນຫ່ວງ ໜຶ່ງສອງມາບໍ່ມີເຄື່ອງນຸ່ງອີກ. ສົ່ງເອົາໄປສາມໂຕ. ສາລະພັດ. ເຄື່ອງກໍຫຼາຍຢູ່ ເອົາໄປ. ຫຼາຍຄືບໍ່ນຸ່ງເຄື່ອງໂຕນັ້ນ? ເຮົາປະເລີຍ ເຮົາເອົາໄປ. ອໍ ເຮົາບໍ່ເອົາມາ ປະຢູ່ພຸ້ນເລີຍ. ໂດຍ ຍັງຊິໄປອີກບໍ່ໄດ້. ອໍ ສົມມຸດເຮົາໄປຫຼິ້ນ ເຮົາບໍ່ໄດ້ຖືເຄື່ອງໄປ ເຮົາບໍ່ມີເຄື່ອງປ່ຽນ ເຮົາກໍປະເລີຍເດ້. ນະ ກໍແລ້ວແຕ່ເຈົ້າ ກໍຊິໄປກໍໄປ. ພໍດີແຫຼະ ອອກໄປລັດລົດຈັກໜ້ອຍນີ້. ໂດຍ. ນີ້ກະເວລາກໍຈັກໂມງແລ້ວ? ບ່າຍແລ້ວບໍ່? ບ່າຍແລ້ວ. ບ່າຍໂມງ ລົດກໍລົງມາ ຮອດແລ້ວ. ໂອ້ ບ່າຍໂມງ 18 ນາທີແລ້ວ. ບ່າຍ 1 ບ່າຍ 2. ບ່າຍ 1. ລົດແຕ່ງ. ມັກບໍ່ລົດແຕ່ງແມ່ນະ? ມັກບໍ່? ນ້າແພກຂີ່ບໍ່ໄດ້ເດ້ ນ້າແພກໄດ໋. ເຫັນລົດແຕ່ງເຂົາເອົາທໍ່ ເອົາມາໃສ່ອັດວຽດທໍ່ມັນ ບໍ່ໃຫ້ມັນດັງ ສຽງແປກໆໆໆ ຄ່ອຍໆ ໜຶ່ງ. ແລ້ວໂຕຂີ່ມາຍັງລົດແຕ່ງ ແຕ່ງກໍທໍ່ບໍ່ໄດ້ດັງ. ແລ້ວລະຕິດຳນາໝູ່ ເຊິ່ງເຮົາຢອດໄດ໋ ບໍ່ໄດ້ດຳ. ຢອດ ໜ້າສອງຖົງສາມຖົງບໍ? ຍັງຢອດ ຍັງຖົງໜຶ່ງຫຼືສອງຖົງນັ້ນແຫຼະ. ດຳໄດ໋ບາດນີ້. ໄອ້ບີຈັບເອົານິ້ວໃນຄລິບ ໄອ້ບີນອນເກືອກຂີ້ຕົມເລີຍ. ເຂົາສ້າງຄອນເທັນນັ້ນ. ຄອນເທັນແຮງອີ່ຫຼີ ແຮງ ເຕັມແຮງ ຄືອີ່ຫຼີ ເນາະ. ຖ້າເບິ່ງໄປ ນັ້ນແຫຼະຄອນເທັນ ເຮັດຈັ່ງໃດຊະ ຄືໄດ້ແບບມັນລະ ຕອນລະຍຸກໍຄືແຮງອີ່ຫຼີ. ລະຍຸກໍຈົນເຈືອກ ໄອ້ບີນະ ເກືອກມັນຈົນຄາຍຂີ້ຕົມ. ພໍ່ແມ່ພີ່ນ້ອງເອີຍເນາະ. ນາສຸກອັນນີ້ຄືແຮງເລີຍ ນາສຸກອັນນີ້ແຮງເລີຍ ໄອ້ບີຈົນລົ້ມບຸບເບິດ. ມີແຕ່ອ້າຍກໍບໍ່ຈັກຊິວ່າເດີ ຫຳເດີ ມີແຕ່ໃຫ້ FC ແລ້ວກະລຸງປ້າເພິ່ນພິຈາລະນາເນາະ ແມ່ນບໍ່ຫຳ? ໂດຍ. ເລື່ອງນ້ອງບຸນທະວີເນາະ ໄປກະມີແຕ່ໃຫ້ FC ຫຼືວ່າປ້າລຸງພິຈາລະນາວ່າເປັນແນວໃດ ກະຄອມເມັນມາພີ່ນ້ອງເອີຍເນາະ ທີ່ວ່າທັງຊ່ອງບ່າວແກ້ວສະພານບຸນ ແລ້ວກະທັງຊ່ອງບ່າວແກ້ວ Channel ພີ່ນ້ອງເອີຍເນາະ ມີສອງຊ່ອງ ແລ້ວກະໃຫ້ຄອມເມັນມາເລີຍ ພໍ່ແມ່ພີ່ນ້ອງເອີຍເນາະ. ມີແຕ່ມີຫຍັງກະຫຳເອີຍ ໄປກໍສູ້ໆ ແບບນັ້ນຫັ້ນແຫຼະ. ຕ້ອງຕັ້ງໃຈ ໄປຢູ່ນຳເພິ່ນກະແມ່ນຢູ່ ຕອນເຮົາຢູ່ເພິ່ນບໍ່ເວົ້າ ແຕ່ຫຼົບຫຼັງມາ ໂດຍ ກໍຈະມີແຕ່ເພິ່ນເວົ້າ ຢາກໃຫ້ຢູ່ເຮືອນ ຢູ່ກັບນ້ອງ ນ້ອງກໍມີແຕ່ແອວໃຫ້ຂ້ອຍນອນນຳຢູ່. ໂຢ ເຮົານອນນຳກັນຊຸມື້ນະກໍຍັງຮູ້. ຕອນນັ້ນນະເດ້ ໂຕນີ້ເຈົ້າໃຫຍ່ແລ້ວ ຂ້ອຍກໍບໍ່ນອນນຳ. ຄືວ່າຫ້ວຍລົງ ຫ້ວຍລົງ. ໃຊ່ ໄປ ເມື່ອກີ້ນີ້ຫ້ວຍໄດ໋ ເມື່ອກີ້ນີ້ເດ້ ເຂົາລົງໄຖເບົາຕິ. ບໍ່ແມ່ນ ຣີໂວ ຄັນທີມງານເຮົາກໍບໍ່ມີດອກລົດຣີໂວ ມີແຕ່ລົດຣີແມັກພຸ້ນນະ ເດ້ ເຂົາລົງໄປຍ່ຽວ. ກິນ ກິນ ກິນແລ້ວລະໄປ. 200 ອົງສາ. 200 ອົງສາ. ແຕ່ນ້ຳມັນໂຄດຈະເຢັນ. ໂດຍ ມັນກໍເຢັນແຫຼະນະ. ນ້ຳມັນມີຕົກຄືມື້ຈະເຢັນ ມັນຕົກ ບຸນມີເຕະ ດັງໃນຄລິບນະ ເຂົາບອກ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າພໍ່ແມ່ພີ່ນ້ອງພິຈາລະນາເບິ່ງວ່າເປັນຈັ່ງໃດເນາະ. ແລ້ວກະຄລິບນີ້ບ່າວແກ້ວກະຊິໄດ້ອຳລາກ່ອນເດີພີ່ນ້ອງເນາະ ຈົບໄວ້ສ່ຳນີ້ກ່ອນ ເບິ່ງຮັບຊົມຄລິບຕໍ່ໄປພີ່ນ້ອງເນາະ. ເອົາ ຂໍຢູ່ດີມີແຮງ ໂດຍ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນເດີ. ໂດຍ ບາຍບາຍ ສະບາຍດີເດີ. ສະບາຍດີເດີ. ໂອ້ ເປີດເຄື່ອງເຂົາເຄັມ.